ສະບາຍດີ ດຽວນີ້ກະ 8 ໂມງຕອນເຊົ້າ ເຮົາກະໄດ້ອອກມາ Starbucks ຢູ່ໃນເມືອງ Fresno ລັດຄາລິຟໍເນຍ. ເປັນລົດຂອງຄົນລາວເບິດລະນີ້ ໂຕໂຍຕ້າ ນີ້ເນາະ. ເຮົາຊິມາເບິ່ງວ່າເພິ່ນພາກັນມາເຮັດອີ່ຫຍັງຢູ່ Starbucks. ໄປເບິ່ງພໍ່ເຖົ້າ ຊື້ລຸ້ນນີ້ແລ້ວ. ສະບາຍດີ ສະບາຍດີ ສະບາຍດີພໍ່ຕູ້ ພໍ່ຕູ້ ພໍ່ຕູ້ ພໍ່ຕູ້ຫວາ? ໂອ້ ໃຈເດີ ມື້ນີ້ ເງິນມຶງແຕ່ຜູ້ດຽວ ກູຈັ່ງວ່າ ເອ້ຍ 250 ບໍ່ໄດ້ເປັນພໍ່ຕູ້ເດີ. ມື້ນີ້ຂ້ອຍມານີ້ມີເຫດຜົນ ມີເຫດຜົນນະ. ເອີ ມານະ ຂ້ອຍຊິມາຖ່າຍໃຫ້ລູກໃຫ້ເມຍພວກເຈົ້າໄດ້ເບິ່ງ. ອັນນີ້ນີ້ ໂຕ ອັນນ່າ ບໍ່ແມ່ນ ມື້ນີ້ ນັ້ນຄືກັນ ຄືກັນ. ຂ້ອຍ ອັນນ່າ ຄິດວ່າຊິມານັ່ງກິນກາເຟກັບຜູ້ສາວ. ເຈີແຕ່ພໍ່ຕູ້ ເສືອກ ເສືອກ ເຈີພໍ່ຕູ້. ດຽວ ຂ້ອຍເວົ້າກ່ອນ ຂ້ອຍກໍເລີຍເປີດກ້ອງ. ຂ້ອຍນຶກວ່າຊິມີຜູ້ແຊບຜູ້ສາວນັ່ງຢູ່ຂ້າງໆ. ບໍ່ ຜູ້ສາວຢູ່ໃນພຸ້ນ ສາວຢູ່ໃນ ພວກເສີບພຸ້ນ. ເດ້ຜູ້ສາວ ເດ້ຜູ້ສາວ. ແມ່ນວ່າຫັ້ນ ອັນນັ້ນແມ່ນຢູ່ຫວາ? ແມ່ນ ບໍ່ ອັນນັ້ນນະ ບໍ່ ບໍ່ນ້ຳ ວ່າ ອັນນີ້ໃຫ້ພໍ່ຕູ້ ອັນນີ້ໜັກ ພໍ່ຕູ້ຫວາ? ໂອ້ ຖ່າຍໃຫ້ດີໆ ບອກເມຍມັນນະ ອັນນີ້ຕົວສຳຄັນທີ່ສຸດ ວ່າເມຍມາຜູ້ສາວນີ້. ບໍ່ ອັນນີ້ກໍມີຫຼັກຖານແລ້ວເດ້. ມານຳຜູ້ນັ້ນເນາະ. ໂອ້ ເມຍກູ ນະ ຖ່າຍ ທຳມະດາ ທຳມະດາ ໄດ້ມານັ່ງກິນກາເຟແບບນີ້ ທຳມະດາເສືອເຈມເພິ່ນເອົາຜູ້ສາວມານັ່ງນຳ ຖ້າມັນອອກມາຢູ່. ມາຢູ່ ມາຢູ່ ໂທລະສັບ ມາແຕ່ໂທລະສັບໄປແລ້ວ ມີຢູ່. ບັດນີ້ ຫຼາຍໂພດ ບັດນີ້ ອັນນ່າ ເພິ່ນກໍໄດ້ເຫັນແລ້ວເນາະ ບໍ່ມີຜູ້ແຊບຜູ້ສາວມານັ່ງຢູ່ຂ້າງໆ ທາງໃນພຸ້ນເນາະ. ສາວເສີບງາມເດ້ ເຂົາເຈົ້າວ່າ ລອງເຂົ້າໄປຖ່າຍເບິ່ງ. Happy 4th of July ເດີ ເດີ 4th of July. 4th of July ຂອບໃຈ 4th of July 250 years. 4th of July ບາງນັ້ນກໍ USA ນັ້ນກໍ USA 250 years. ຢູ່ອາເມລິກາກໍຕ້ອງ support USA ແຕ່ວ່າຊິ support ຕົວເອງ. ແມ່ນຊັ້ນ ເຫັນແລ້ວ USA ເນາະ ແມ່ນໆ. ມື້ນີ້ 250 ປີຂອງ 250 ປີຂອງອາເມລິກາ. ນີ້ກໍ ຂອງແທ້ ຢູ່ອາເມລິກາກໍເປັນບ້ານຂອງເຮົາເດ້ເນາະ. ໂອ້ຍ ລຽບຮ້ອຍແລ້ວ. ມາຢູ່ແຕ່ນ້ອຍຈົນໃຫຍ່ ບ້ານຢູ່ 40 ກວ່າປີແລ້ວເດ້. ບ້ານນອນ ບໍ່ແມ່ນບ້ານເກີດ. ມາຢູ່ແຕ່ນ້ອຍຈົນໃຫຍ່ວ່ານະເນາະ. ໝູ່ເຮົາຢູ່ນີ້ແລ້ວຫຼາຍກວ່າຢູ່ບ້ານ. ມາຢູ່ແຕ່ນ້ອຍຈົນເຖົ້າວ່າຊັ້ນຊະ. ມາຢູ່ຈົນເຖົ້າ ບໍ່ເຖົ້າເທື່ອ ຍັງໜຸ່ມຢູ່. ເອີ ໂອ້ຍ ຍັງໜຸ່ມຢູ່ເນາະ. ບໍ່ແມ່ນເດ້ ຂ້ອຍກໍຍັງມັກເດັກນ້ອຍຢູ່ເດ້ ຄັນວ່າໄດ້ ມັກອາດຈະ 40 50 ປີນີ້ ເດັກນ້ອຍ ເດັກນ້ອຍສ່ຳເຮົາເດ້. ຮະ ຍັບໄປ ໄປພຸ້ນລະ ຢ່າເຫັນມັນຄົນດຽວ ເອົາຄົນບ້ານນອກເຂົ້າມາ. ເອີ ເຫັນ ເຫັນລະ ເອີ ເອົາ ໂອ້ຍ ກູລະລັບຫົວມັນເລີຍ. ເອີ ອອກຈ່ອຍ ມັນກໍໄປເຮັດວິດີໂອດອກ. ອໍ ກູຊິສົ່ງໃຫ້ສະຫຼຸບຊື່ໆນະ. ເອີ ໄປເຮັດວິດີໂອ ດຽວກູວ່າ ດຽວຂ້ອຍອັນນ່າ ດຽວຂ້ອຍອໍເດີໃຫ້ເຈົ້າ ລອງຂ້ອຍຊິໄປເບິ່ງກ່ອນ. ເຈົ້ານັ່ງຖ້າ. ອໍເດີ ອໍເດີ ບໍ່ໄດ້ອໍເດີຍາກດອກ ບໍ່ໄດ້ເຮັດຜູ້ແຖວຜູ້ເຖົ້າດອກ. ບໍ່ ນີ້ເດ້ ແມ່ນແລ້ວເດ້. ໄປ ເຂົ້າໄປ ໂຈ້ ເຂົ້າໄປນຳເບິ່ງ ສັງເກດເບິ່ງ ເບິ່ງ ມາເບິ່ງຜູ້ສາວຂ້ອຍນີ້. ໄປເບິ່ງຜູ້ສາວເຈົ້າ. ໄປ ອັນນີ້ ຕົງໄຫນກໍງາມເດ້. Yes, thank you. ອ້າວ ຂອງເຈົ້າ. ໂອ້ thank you. ແມ່ງມາຈອກໃຫຍ່ແທ້ນີ້. ຮະ? ມັນກິນບໍ່ເບິດເດ້ນີ້ ຈອກໃຫຍ່ ທຳມະດາເລີຍ. ອັນນີ້ຫາກໍເປີດໄດ້ໃນລາວເດືອນໜຶ່ງ ໃໝ່ໆ ຝາເປີດໃໝ່. ເປີດໄດ້ເດືອນໜຶ່ງ. ເປີດໄດ້ເດືອນໜຶ່ງ. ວ້າວ ໂອ້ ນີ້ແຫຼະເນາະ ທາງໃນ between Millbrook ກັບ ຢູ່ corner Millbrook ກັບ Shell ກັບ Shell ເນາະ. ໃກ້ບ້ານນູນີ້ນີ້ແຫຼະ ສ່ຳກັບ owner ແຫຼະນີ້ນະ corner ໃກ້ອັນນ່າ my hood. ບໍ່ຕ້ອງຍ້ອງມັນ It's my hood. ເອີ ມາແລ້ວ ເພິ່ນເຄລມເປັນບ້ານເພິ່ນແລ້ວນີ້ນະ. ຢ່າມາ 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 ນັ່ງນີ້ ນັ່ງນີ້. ມາກິນຫຼັງບ້ານໝໍລຸນນີ້. ອັນນີ້ມື້ນີ້ຍັງບໍ່ຫຼາຍເດ້ ເພາະວ່າບາງຄົນກໍໄປເຮັດວຽກ. ເຖົ້າຊິຕາຍ ມັນ 53 ປີ ມັນຄືເຖົ້າເນາະ. ອີກຈັກ ສ່ວນມາກຫັ້ນນະ ມາຊຸມກັນຢູ່ນີ້ທຸກໆວັນທິດ. ສອງຄົນ ທຸກໆວັນທິດເນາະ. ທຸກວັນທິດ. ໂອ້ ເຂົາຮ້ອງ ພາສາລາວເຂົາວ່າສະພາກາເຟ ກາເຟ. ສະພາກາເຟ. ວົງການ ວົງການຫຍັງ? ເມືອງລາວເອີ້ນຫຍັງ? ສະພາກາເຟ. ເອີ ບໍ່ມີຫຍັງລະ ກໍສະພາກາເຟນີ້ມີ ບໍ່ມີຫຍັງດອກ ຄົນຣີທາຍ ແລ້ວກໍອັນນີ້ຍັງບໍ່ຣີທາຍເທື່ອ. ຫຍັງ ຊຸມແຊວແມວໂພງຫວານີ້? ບໍ່ ພາສາອາເມລິກາເຂົາວ່າ ມາບູ Coffee and bullshit. ເອີ ໂອ້ ປົກກະຕິບໍ່ຫຍັງເລີຍ ຕາຍຢູ່ພາກຢູ່ສອງສາມມື້ນະ ເຂົາບໍ່ກ້າຈັບ. ກະບໍ່ມີຫຍັງດອກ ກະມີແຕ່ມານີ້ປຶກສາກັນວັນທິດ ມາຕຸ້ມນຸມກັນ. ເຂົາເລີຍເຊີຢູ່ຫັ້ນແຫຼະ ໃຫ້ເອົາຂຶ້ນແມ່ ເອົາຂຶ້ນແມ່. ເປັນໃຜທີ່ມາຫັ້ນນະ ເຂົາລຸ້ນເອົາເງິນຢາຍໃຫ້ເດີ ເດີ ຄ່າກາເຟນີ້ ກາເຟກະຟຣີ ເງິນທິບກໍໃຫ້ພ້ອມ. ມັນຂຶ້ນນຳເຂົາລຸ້ນເບິດ. ໂອ້ ເອົາ ບ້ານຂ້ອຍເດ້. ເອົາ ບ້ານລາວເດ້. ພວກເຈົ້າຍັງບໍ່ຮູ້ ຂ້ອຍມີຫຸ້ນສ່ວນຢູ່ນີ້. ເອີ ລາວມີແຊຢູ່ນີ້ເດີ ແຊຢູ່ນີ້. ທ່ຽວມາ every Sunday ຈັກໂມງ? 8 ໂມງເຄິ່ງບໍ? ເອີ ພວກເຈົ້າຈ່າຍ 50 ນີ້ ຂ້ອຍໄດ້ 3 ດອນ. ທ່ຽວມາ ຖາມອັນຄົນບ້ານນອກນີ້ແມ່ ເຂົານຳບໍ່ 2 ດອນ? ເອົາໄປບ້ານນອກ. ເອີ 2 ດອນ. ຊິພາຮັ່ງພາມີນີ້. ເອີ ຊິໄປເຮັດອີ່ຫຍັງນີ້? ເງິນທິບ ເງິນທິບ ເພິ່ນຊິໄປຊື້ລອດໂຕ້. ໂອ້ ເນາະ. ເອີ ມື້ແລງນີ້. ເອີ ມານຳກັນເນາະ. ສ້າງວ່າເວີຍ. ຊິສົ່ງໃຫ້ໃສ? ສົ່ງເຂົ້າອັນຢູທູບໃຫ້ເພິ່ນເນາະ. ເອີ ຊິເປັນຫຍັງ? ມານຳກັນ. ບໍ່ ເວົ້າວ່າຄັນຖ່າຍຮູບແລ້ວສົ່ງເຂົ້າຢູທູບ. ອັນນີ້ນີ້ແມ່ນລອດເຕີຣີຂອງເມກາ. ເອີ ເອົາ 350 ລ້ານ ແມ່ນບໍ່? ໃບ 2 ດອນບໍ່? ໃບລະດອນ. ໃບ 2 ດອນເຮີ້ຍ. ເອີ ເບິ່ງເດີ ມື້ແລງນີ້ ເບິ່ງ ອາເມລິກາເນາະ ໃບແພງ 5 ດອນເນາະ. ເຮົາຈະຊື້ຕົວນີ້ນີ້ ພາວເວີບອລນີ້ ມັນຈະຢູ່ 369 ລ້ານ. ເອີ 396. ນີ້ໄດ້ 396. ເປັນຊິທ້າຍນະ ຮອດລ້ານປາຍແລ້ວ ຄົນເອົາໄປກ່ອນທຸກເທື່ອເລີຍ. ເບິ່ງ ໜຶ່ງ ສອງ ສາມ ສີ່ ໂອ້ຍ ແບ່ງແປດໜຶ່ງ ໂອ້ ຕໍ່ແຮງ. ຄົນມັນນອກ ສະບາຍ ສະບາຍ ສະບາຍ. ເອີ ມັນຫ້າໂຕເດ້ ໃຫ້ມັນຖືກມາໃຫ້ກ່ອນ. ເອີ ໃຫ້ມັນຖືກ. ຊື້ລົດໃຫ້ບັກໝີແລ້ວຄົນລະຄັນແລ້ວນະ ແທນຕາລົດຫັ້ນນະ. ບໍ່ແລ້ວ ຄັນຖືກເດ້ ຊື້ລົດໃຫ້ໃໝ່ແລ້ວແຫຼະ. ບໍ່ ບໍ່ເອົາລະ ລົດໃໝ່ ເອົາ ຊິຢູ່ຢູ່ບໍ່ເຮືອນ ລົດໃຫ້ໃໝ່ ຊື້ຕາລົດໃຫ້ໃໝ່ນະ. ຊື້ເຮືອນໃຫ້ໝໍໂຈ້ຢູ່ເມືອງລາວ ວ່າຊິເອົາຢູ່ບໍ່ເຮີ້ຍ ຢ້ານບໍ່ເອົາຊ້ຳເຮີ້ຍ. ໂອ້ຍ ຍັງເກືອບບໍ່ເອົາ. ບໍ່ແລ້ວ ເອົາ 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 ເອີ ເອົາຢູ່ບໍ່ ເອົາລະບໍ່? ເອົາ ມັນຖືກກັນເນາະ. ເອີ ເອົາຈິງ ພວກເຈົ້າເອົາ ພວກເຈົ້າເອົາເຮືອນ ເອົາຢາ ເອົາລົດ ຂ້ອຍຊິເອົາເມຍນ້ອຍ. ແນ່ ມີຂອງດີແລ້ວ ເອົາໂລດ ຂ້ອຍເອົາຂອງ ຂ້ອຍເອົາຂອງຕາຍໆໂລດ ເອົາເມຍນ້ອຍໂລດ ມັນຕາຍໂລດ. ໂອ້ ເອົາມັນຕາຍໂລດ. ໂອ້ຍ ຊິບໍ່ໄດ້ຕັດອອກວ່າວິດີໂອໂຕນີ້? ບໍ່ ບໍ່ຕັດເລີຍໂລດ. ຕັດເນາະ. ບໍ່ ບໍ່ຕັດດອກ. ໂອເຄ ເອົາ ອອກມາໃຈ ອອກມາໃຈຈິງເນາະ. ເອີ ນີ້ມັກໂຕ F ສາມໂຕ. ເອີ Fishing ບໍ່ Hunting. ໂອ້ ໂຫ ອັນນີ້ຕັດເດີ ອັນນີ້ຕັດອອກເດີ. ເອົາ ແລ້ວວ່າຕົວທີສາມຕ້ອງຟັນແລ້ວ. ໂອ້ຍ ມຶງເວົ້າບັກອັນນີ້ແປກເລີຍ. ເອົາ ສາມ F ເດ້. ພວກເຈົ້າເອົາລົດເອົາລາງ ເອົາເຮືອນເອົາຢາ ເອົາຊອກໃສ່ຄໍຂ້ອຍ. ເອົາແຟນບໍ່? ເອົາເມຍນ້ອຍ. ເອົາເມຍນ້ອຍ ເອົາຕ່າງໝູ່ໂລດ. Fishing ກໍແຟນ ແຕ່ວ່າໝໍນັ້ນເປັນຜົວນ້ອຍເຂົາແລ້ວ. ຢາກໄດ້ແຕ່ເປັນ ຢາກໄດ້ ຢາກເປັນໄດ້ແນວດຽວ. ກໍຍັງວ່າສະພາກາເຟບໍ່ມີຫຍັງດອກ ມີແຕ່ມາບູ ພາສາອາເມລິກາ ພາສາລາວເຂົາບໍ່ຮູ້. ພາສາລາວ ເປັນຫຍັງ? ຂໍເປັນຜົວນ້ອຍເຂົາບໍ່ວ່າ. ພາສາລາວເປັນຫຍັງເຮີ້ຍ? ມານັ່ງເວົ້າຂີ້ພື້ນບ້ານໄທບ້ານ. ບໍ່ແມ່ນ ບູ ວ່າເຮົາ ໂຊແຫຼກັນ ໂຊກັນແບບບໍ່ເປັນຕາສະແຕກ ໄຮ້ສາລະ ໄຮ້ສາລະ. ເອີ ກໍຄືກັນກັບເວົ້າຢາກໄດ້ເມຍນ້ອຍ ແລ້ວກໍໄຮ້ສາລະ ມັນເປັນໄປໄມ່ໄດ້ ເປັນບໍ່ໄດ້ ເອົາເມຍນ້ອຍຕາຍໂລດ. ແຕ່ວ່າຂ້ອຍຢາກໄດ້ຂອງແປກໆ ເວົ້າ ມັນວ່າມັນຢາກໄດ້ ໂອ້ ຢາກໄດ້ເດ້ ຢາກໄດ້ຊື່ ໆ. ຜູ້ຊາຍເຮົານີ້ຢາກໄດ້ເບິດທຸກຄົນ ແຕ່ບໍ່ມີປັນຍາ. ເອີ ເມຍວ່າຄັນເອົາໄດ້ ແຕ່ວ່າຕ້ອງ ເມຍນ້ອຍຕ້ອງ 60 ຂຶ້ນໄປວ່າຊັ້ນ. ເອົ້າ ຮະ? ມັນຈະ ເປັນຫຍັງຄືວ່າ 60 ຂຶ້ນໄປ? ເອົາເມຍນ້ອຍ ສາວນະ 60 ຂຶ້ນໄປ ຕ້ອງ ລາວໃຫ້ເອົາອັນ 60 ອາຍຸ 60 ຂຶ້ນໄປວ່າຊັ້ນ ຄັນເອົາໄດ້. ແຕ່ວ່າອາຍຸມັນ ຕ່ຳ 60 ມາເອົາບໍ່ໄດ້ ເອົາບໍ່ໄດ້ ເມຍໃຫ້ບໍ່ໃຫ້ເອົາ ເພິ່ນບໍ່ໃຫ້ເອົາ. ເອີ ເມຍອະນຸຍາດໃຫ້ ຜູ້ຊາຍອາຍຸ 60 ຂຶ້ນໄປແລ້ວມັນຂາຍ ເຫດຜົນອີ່ຫຍັງ? ຂ້ອຍກໍບໍ່ຮູ້ເຫດຜົນ ເມຍເວົ້າຊັ້ນເດ້ ເຈົ້າເອົາໄດ້ ແຕ່ວ່າ 60 ຂຶ້ນໄປແລ້ວວ່າ. ເອີ ຍົກກາເຟ ເອົາ ກາເຟເນາະ ກາເຟເນາະ. ມື້ແລງກໍຍົກເບຍ ມື້ແລງເນາະ ແຕ່ເຊົ້ານີ້ຍົກກາເຟກ່ອນ. ໂຄລອມເບຍ ໂຄລອມເບຍ ໂຄລອມເບຍ. ເອີ ອີກຢ່າງໜຶ່ງກໍມາ get together ເພາະວ່າ ໂອ້ ຝຣັ່ງ ບຣາຊິລ ພວກຂ້ອຍພິກ World Cup ໂຄລອມເບຍ ພິກ World Cup ອາເຈນຕິນາ ຜູ້ໃດຊິໄດ້ໄປວິນ ອັງກິດ Championship World Cup. ເຈົ້າຂອງອາເມລິກາເດີ ພວກຂ້ອຍເລືອກກັນໝົດລະ. ດຽວນີ້ນີ້ມີພາຍໃນອັນ 10 ທີມຫັ້ນ ເສຍໄປ ເສຍໜຶ່ງລະ ສອງເລີຍເວີຍ ສອງໄດ໋ ອັນໃດເສຍ ເຢຍລະມັນກັບຫຍັງ ເມີຍັງເລີຍ ເນເທີແລນນັ້ນເດ້ ເສຍ. ບໍ່ມີໃຜເອົາ. ເບວຈຽມ ບໍ່ມີໃຜ. ຮະ? ນໍເວຍັງເລີຍ ນໍເວຊິຫຼິ້ນມື້ແລງນີ້. ແມ່ນໃຜວ່າ ເຮົາເບິ່ງກ່ອນເດ້. No, nobody, nobody. ນໍເວເຈີຫຍັງ ບຣັສເຊວ. ຕົກທີມດຽວ ເຈີມັນ ເຈີມັນ that's it. ການເຂົ້າໝົດ. ຍັງເບວຈຽມ ຍັງນໍເວ ນໍເວ ເບວຈຽມກັບນໍເວນີ້. ໂອ້ ເບວຈຽມແຂງ. ເອີ ມາແລ້ວກໍແມ່ນ ບຣັສເຊວກັບນໍເວກໍຕົກທີມໜຶ່ງ. ບໍ່ໄຫວລະ. ເອີ ແຕ່ເທື່ອໜຶ່ງ. ເບວຈຽມ ເບວຈຽມ ຊວນຂາຍບໍ່? ຂາຍບໍ່ ອັນຝຣັ່ງຫັ້ນ ຊິຊື້ຕໍ່ ຊື້ຫຼາຍປານໃດ? ຊື້ 50 ຊິໃຫ້ດັບເບິນເດ້. ໂອ້ຍ ຖ້າມີມັນເປັນຫົວໜ້າ ມັນບອກເຂົາໄດ້ ວິທີຄຸມເກມມັນບອກເຂົາໄດ້ ແຕ່ເລື່ອງເຕະມັນບໍ່ໄດ້ ເພາະວ່າມັນອາຍຸແກ່ແລ້ວ. ເຂົາວ່າພວກທີ່ວ່າຫຼິ້ນນຳມັນ ເຂົາເຈົ້າເກັ່ງຫຼາຍໂພດ. ນີ້ກໍພາກັນລົມກັນເລື່ອງ ແນ່ນອນ ພວກນັ້ນ ເຕະບານເນາະ. ເຕະບານ ເອີ ເຕະບານເວີນຄັບ. ຖ້າທີມໃນໂລກ ອັນນັ້ນເລື່ອງມິດຟິວກອງກາງ ທີມນັ້ນແຫຼະແຂງ. 50 ແລ້ວກໍເລືອກເອົາທີມໃຜທີມມັນ. ຮອດມື້ໄຟນໍມາ ເຮົາກໍ ມັນກໍໂຕຈອມ ມັນມີແຕ່ສອງທີມໄຟນໍ ບາດແລ້ວກໍເອົາເງິນມາຊື້ກິນຄືເກົ່າ ຊຸມກັນຊື່ ໆ. ຕ້ອງການມັນຍ້ອນຫຍັງ? ຍ້ອນວ່ານິໄສ ໄດ້ມາກໍມາຊຸມກັນເນາະ. ເອີ ຫາແລ້ວກໍຊຸມກັນ ຕອນນັ້ນ ແຕ່ເລືອກສາຍເຕະບານມັນບໍ່ໄດ້. ແລ້ວຄິດວ່າຜູ້ໃດຊິໄດ້ເວີນຄັບນີ້ນະ? ໂອ້ ອັງກິດລະເນາະ. ເອີ ອັງກິດຫວາ? ເອີ ເພາະວ່າຂ້ອຍເລືອກອັງກິດເດ້. ແຕ່ວ່າມັນຫົວຂວັນ ໃຫ້ມັນຈ່ອຍຫົວຂວັນ. ເພາະວ່າຂ້ອຍລົງອັງກິດ ຂ້ອຍກໍວ່າອັງກິດລະເນາະ. ອັງກິດຊິປິວສຸດນີ້ ເອົາຊະ ເມັກຊິໂກກໍໄດ້. ກູຊິລົງແມັກ ເອົາບຣູໂນ່ບໍ່? ເອີ ໂອເຄ ໂອເຄ ບຣູໂນ່ ໂອເຄ ເອົາໄດ້ ດຽວລົງກັນລະເດ. ບໍ່ ໄປສົ່ງກັນເລີຍ ສົ່ງກະແສແມວໄປສົ່ງໃຫ້ກັນໂລດ. ເອີ ບໍ່ ກູຊິຊະ ໃຫ້ບັກຊຽນເດລິເວີ ກູຊິເອົາກັບເຂົ້າ. ບໍ່ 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 ບໍ່ຕ້ອງມາແຕ່ງກູ. ກາເຟ ເຂົ້າໝາກມ່ວງ ເຂົ້າໝາກມ່ວງ. ເອີ ເອີ ເຂົ້າໝາກມ່ວງ. ຂອງລາວຄືຂອງໄທ. ເພາະວ່າຢູ່ເດີນມັນມີ ຂອງລາວຄືຂອງໄທ. ເອົ້າ ຂອງລາວ ບັກຫ່າ. ເອີ ເຂົ້າໜຽວໝາກມ່ວງ. ເອີ ບໍ່ແມ່ນມະມ່ວງ ເຂົ້າໜຽວໝາກມ່ວງຂອງລາວເດີ. ເອີ ເອົາຊິໄປເອົາຢູ່ໃສລະ? ໂອ້ຍ ມຶງກໍໄປເອົາຢູ່ຮ້ານ ມຶງລະມາສົ່ງໃຫ້ກູ ຈ່ອຍໄດ້ກໍໄດ້. ກັບມັນ. ໂອ້ ມາແຕ່ງແຍກໃຫ້ກູບັດນີ້ ບາງທີເຂົາສອງຄົນ. ໂອ້ DoorDash DoorDash. ເອີ ກໍ DoorDash ໄປເລີຍເນາະ ພວກເຈົ້າກໍໄດ້ ສັ່ງກັນໂລດລະ. ຈັກແຫຼະ ເອົາແນວນີ້ ເຂົ້າໜຽວໝາກມ່ວງ. ຄັນມຶງເສຍ ມຶງກໍສັ່ງກັນເອົາ DoorDash ໃຫ້ສົ່ງໄປໃຫ້ມັນໂລດ ບັກນັ້ນນະ. ມັນມາແຕ່ງ. ເອີ ຄັນບັກນັ້ນເສຍກໍແຕ່ງໃຫ້ເພິ່ນ ໂອ້ DoorDash ບໍ່ຕ້ອງມາແຕ່ງ. ຜູ້ໃດເສຍບໍ່ໄດ້ໄປຊື້ລາວມາສົ່ງ. ອໍ ບໍ່ ເຂົາມີ DoorDash ຊື້. ບໍ່ ມັນບໍ່ຢູ່ບ່ອນເກົ່າຫັ້ນນະ ຍ້າຍ ຍ້າຍ. ມັນບໍ່ຢູ່ບ່ອນເກົ່າ. ກໍສົ່ງໃຫ້ມັນຮອດບ້ານລະ. ເຮີ້ຍ ບໍ່ ມັນບໍ່ຢູ່ບ່ອນເກົ່າເດ້. ສົ່ງຮອດເຮືອນມັນ. ບໍ່ ຕ້ອງຕອນເຮັດວຽກ. ບໍ່ແລ້ວກໍມື້ມັນພັກໃຫ້ມັນໄປຊື້ໄປສົ່ງມຶງລະ. ເອົາ ກໍມາຂີ່ລົດໄປເອົາເອງ. ເອີ ແມ່ນ ແມ່ນ ກໍມັນ. ດຽວມັນເຈີກັນມື້ໃດ ວັນຄານເນາະ. ກໍມື້ອື່ນນີ້ແຫຼະ ມື້ແລງ ມື້ອື່ນແຫຼະ ມື້ອື່ນ ມື້ອື່ນ ເອີ ມື້ອື່ນ. ເມັກຊິໂກກັບອັງກິດ. ມື້ອື່ນໄປສົ່ງ. ໂອ້ ມື້ອື່ນເຮົາຊິໄປງານຈົບໂຮງຮຽນຢູ່ ເອົາໄປພຸ້ນເລີຍ. ເອີ ເຂົ້າໜຽວໝາກມ່ວງ. ເຂົ້າໜຽວຫຍັງ? ເຂົ້າໜຽວໝາກມ່ວງ. ຮະ? ເຂົ້າໜຽວໝາກມ່ວງໃນຮ້ານ AC AC Deli. ກູນຶກວ່າມຶງເວົ້າເຂົ້າໜຽວມະມ່ວງ. ໂອ້ ເອ. ເຂົ້າໜຽວມະມ່ວງເປັນຂອງໄທ. ແໝ ມຶງພູດອະໄລ. ເຮີ້ຍ ເຂົ້າໜຽວມະມ່ວງ. ເອີ ກູຢາກໄປຕຶກເບັດອີກເດ້ ມີຄົນໂພສປາ. ມີເດັກ. ເອີ ເດັກໂພສປາ ກູກໍວ່າຊິຊວນອີກໃນມື້ນີ້ເຮີ້ຍ. ຮະ? ມັນຫາກໂອ້ວ່າ ໄປຫວາ? ໄປຈັ່ງໃດ? ໄປຄືກັນເອົາເດ້. ຊິໄປອັນນັ້ນຢູ່. ໂອ້ ແລງພຸ້ນ 7 ໂມງພຸ້ນ. ໄປກິນປາຈັ່ງໃດ ເຂົາມີ ປາຫຍັງ? ປາກະປີ. ບໍ່ໄດ້ ມັນລົງໜອງບໍ່ໄດ້ ຄົນ ຜ່ານມາ. ໂອ້ ຄົນເຕັມເລີຍໜອງ. ບໍ່ ຖ້າມັນເປັນໜອງອື່ນອາດຊິບໍ່ຫຼາຍ. ໂອ້ yeah, that's good too. ໂອ້ ກິນຫຼາຍມື້ນັ້ນ ເມັກ ເຫຼົ້າເບິດສາມຂວດພຸ້ນ. ໂອ້ຍ ບໍ່ໄດ້ເລີຍເຈົ້າ. ເອີ ໄປ ແມ່ນບໍ່? ຄັນມຶງໄປ ມຶງໄປ ແທັກຊີເຮີ້ຍ. ຄົນບໍ່ຫຼາຍບໍ່ມື້ນີ້? ແທັກຊີບໍ່ຫຼາຍດອກ. ກາເຟ ມັນອາດຊິບໍ່ຫຼາຍ. ມັນບໍ່ແມ່ນ ມັນຫຼິ້ນບໍ່ໄດ້ ເພາະວ່າມັນຕື້ນຫຼາຍ. ທຳມະດາ. ໜອງບໍ່ໃຫຍ່ ໜອງບໍ່ໃຫຍ່. ຈັກແລ້ວບໍ່ເຄີຍໄປ. ຂົມດີ. ຄັນແມຣາທອນນີ້ແນ່ນອນ. ໂອ້ ແນ່ນອນ ແມຣາທອນ ເບລມອນນີ້ ໂອ້ຍ ແນ່ນອນ. ແປເຮືອນໝໍແລ ແປອ້າຍປະຕູ ໝໍຢູ່ໃກ້. ໄປມື້ດຽວດອກ ແມ່ນບໍ່ສູນ? ປາແກັບຟຣີມື້ດຽວດອກ. ມີເດັກປົດແລ້ວໄດ້ ກ່ຽວໄປແມ່ ສູນ ກ່ຽວໄປ ມີເດັກປົດແລ້ວ. ຮະ? ໃສ່ສົມມືຫ້າປາຍ ແລ້ວກະລ້ຽງເກົ່າເດ້. ໂອ້ຍ ຍັງຍິ້ມ ຍິ້ມນີ້ ມຶງວາງໂທລະສັບນີ້ ກະລ້ຽງເກົ່າແລ້ວນີ້ນະ. ເອີ ກູຈະໃຫ້ມຶງໄປພົບປາກູຢູ່ ໄອ້ ມື້ນີ້ແຫຼະເຂົາຊິໄປ. ມຶງຫາປາຄັກເສຍເວີຍ ມຶງຫາປາຄັກແລ້ວ. ປົດປາ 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 ເອົາບາດເຂົາໂຍນມາປາ ມຶງກໍຮັບປັບເລີຍວ່າ ໃສ່ສົມມືອີກ. ເອົາ ກໍບ່ອນເກົ່າຫັ້ນແຫຼະ. ໄປຊິໄປ ແຕ່ວ່າເຮີ້ຍ ບໍ່ຮູ້ເທື່ອ. ເຈົ້າໄປປົດປາ ມັນມີລາຍເຊັນແລ້ວບໍ່ນັ້ນນະ? ຮະ? ບໍ່ມີກໍໄດ້ຕິກະໄດ້ ເຈົ້າໄປຈັບປົດປາ ບໍ່ກ່ຽວ ບໍ່ມີ ບໍ່. No, no matter, you touch, you cannot touch it. ຕ້ອງບໍ່ໄດ້ ກົດເຂົາເທົ້າ. ແມ່ນຫວາ? ອຸ້ຍ ເຈົ້າໄປຕ້ອງກັບແມ່ນແລ້ວແຫຼະ ກໍສ່ຳກັນຈະຖືຄືກັນຫັ້ນແຫຼະ ເຈົ້າໄປຈັບນະ. ແມ່ນຫວາ? You have nothing to do with it. ບໍ່ກ່ຽວຕິ ມີແຕ່ fishing hole ພຸ້ນ. You cannot help. ມີແຕ່ເຈົ້າຢືນເບິ່ງ ເຈົ້າເລື່ອງຕຶກປາ. ແມ່ນຫຍັງ? ຖາມກູໂກ້. ເຊື່ອນະ ເຊື່ອນະເຮີ້ຍ ລອງເບິ່ງ ລອງເບິ່ງ ເປີດເບິ່ງ ຈອຍ ເປີດ ຈອຍ. ຄັນວ່າເຈົ້າໄປນັ້ນນະ ຄັນເບັດບໍ່ໄດ້ຖື ບໍ່ໄດ້ໄປຕຶກເບັດ ເຈົ້າບໍ່ມີລາຍເຊັນ ເຈົ້າຈັບປາໄດ້ບໍ່? ແລ້ວເຂົາຕຶກມາຫັ້ນນະ ເຈົ້າໄປຈັບໄດ້ບໍ່? ເຂົາວ່າຈັບບໍ່ໄດ້ ເຈົ້າຕ້ອງບໍ່ໄດ້. ChatGPT G ຫຍັງ GTP ບໍ່ແມ່ນກູໂກ້ລະ ດຽວນີ້ແຊັດ. ເອົາຈັ່ງໃດກໍເຮັດເລີຍ ແຕ່ວ່າເອົາຄຳຕອບມາບໍ່ເກັບມັນ. ChatGPT ນະ ກູເກິ້ນ. ເຈົ້າບໍ່ໄດ້ຕຶກກໍຢ່າ ເຈົ້າໄປຕ້ອງນຳເຂົາຫັ້ນ ແບບວ່າບໍ່ໄດ້. ຄົນບ້ານນອກມີຕົວ S ອັນດຽວບໍ່? ສອງ. ສອງບໍ່? ອັນນີ້ໃນຫົວໝໍເດ້ ຫົວໝໍ. ເອີ ຕາມຶງບໍ່ເບິ່ງຕິ? ບໍ່ເບິ່ງບໍ່? ເຮີ້ຍ ນັ້ນ ເຮົາສົ່ງໂຟນໃຫ້ນະ ຈອຍ ເຮົາສົ່ງໂຟນໃຫ້. ເບິ່ງ ເອີຍ ເຂົ້າໜຽວໝາກມ່ວງເລີຍເດີ ເອີຍ ຢ່າລືມເດີ ຢ່າລືມເດີພວກເຈົ້າ. ດຽວບໍ່ຕ້ອງຫຍຸ້ງ ກູວ່າຊະ ສູສັ່ງມາໂລດ ໂດແດນເຂົາໄປສົ່ງໃຫ້ໂລດ. ໃຜຊິເອົາອີກ ໃຜຊິເອົາອີກ ເຂົ້າໜຽວໝາກມ່ວງ ໃຜຊິເອົາອີກ? ເປັນສູນນະ ຢາກໄດ້ ເມັກຊິໂກ ຈັບມັນແມ່ ອັງກິດ. ມາ ເຂົ້າໜຽວໝາກມ່ວງນີ້. ແມ່ນຫຍັງ ລົມກັນໄປກັນມາ ຄືລາມໄປເຂົ້າໜຽວໝາກມ່ວງແລ້ວບັດນີ້. ບໍ່ແມ່ນ ເພາະວ່າມື້ນີ້ນີ້ທີມ ມື້ອື່ນນີ້ທີມອັງກິດມັນຈະຫຼິ້ນ. ມື້ນີ້ໃຜ ລົງກັນຊື່ໆ ລົງກັນເອົາ ຜູ້ໃດເສຍ ຜູ້ໃດເສຍ ຜູ້ໃດເສຍຊື້ເຂົ້າໜຽວໝາກມ່ວງ. ແຄນາດາບໍ່ເກັ່ງດອກດຽວນີ້. ຜູ້ໃດເສຍໄປຊື້ເຂົ້າໜຽວໝາກມ່ວງມາໃຫ້ ມາໃຫ້ຜູ້ຊະນະ. ໂອ້ ຕັ້ງແຕ່ໃດມາແມ່ນແຄນາດາ ສົ່ງໜັງສືແລ້ວນີ້. ເຂົາບໍ່ລົງເງິນເດ້. ໄປ ເອີ ຄົນ ແຄນາດາ ອອສເຕຣເລຍນີ້ບໍ່ເກັ່ງເລີຍ. ພວກ post office ໄປສະນີ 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 federal ແລ້ວນີ້ນະ federal worker ແລ້ວນີ້. ມັນໂອເຄເດ້ federal worker ຕ້ອງຄິງບໍ່ໄດ້ນະ. ຊື້ວັນເດກໍໄດ້ ເຂົາບໍ່ໄດ້ຊື້. ກາເຟຈອກຊ່ຳນີ້ ຈອກເທົ່າໃດນີ້? ອັນນີ້ນີ້ ຈອກລາຄາຊ່ຳໃດ? ຂ້ອຍກໍບໍ່ຮູ້ ຂ້ອຍບໍ່ຮູ້ ຂ້ອຍຊິເບິ່ງກ່ອນ. ເອີ ຢາກຮູ້ລາຄາ ໃຫ້ພີ່ນ້ອງໄດ້ເບິ່ງນີ້ນະ. ແຕ່ກີ້ເຮົາໄປຈື່ບໍ່ 30 ກວ່າຄົນ ໄປ ກາເຟດຳເນາະ. 3 ດອນ 3 ດອນ 45. ໄປມີຈັກຄົນນະຕະກີ້ໄປ? ບັກຊຽນກໍໄປຕິວ່າ. 3 ດອນ 45. 3 ດອນ 45 ກໍ not bad ເນາະ. Not bad. ເມນໂດດາຕອນເດິກໆຫັ້ນນະ. ກາເຟດຳ ກາເຟດຳຊື່ໆ. ມີລາຍເຊັນນະຕະກີ້. ກາເຟດຳ 3 ດອນ 45. ເພາະວ່າ Starbucks ນີ້ຢູ່ຕ່າງປະເທດກໍລາຄາເກືອບສ່ຳກັນ. ແມ່ນ ຢູ່ລາວກໍຢາກ ເອີ ໂຕອັນນັ້ນທຳມະດາກໍ 5 ດອນປາຍ. ຂ້ອຍເຄີຍ ຂ້ອຍໄປຊື້ຢູ່ອັນນັ້ນ ຂ້ອຍໄປນັ່ງກິນຢູ່ປາກຊັນຫັ້ນເດ້ ຢູ່ວຽງຈັນ. ໄປຖືວ່າຫຼາຍໄດ໋ຕະກີ້ ເງິນມາຫຼາຍໄດ໋. ໝໍ້ປາກຊັນ. ກໍລາຄາກໍສູສີກັນ ສູສີກັນກັບຢູ່ພີ້ເນາະ. ຈັກແລ້ວມັນໄປບໍ່ໄດ້. ບໍ່ ຊຸມແມ່ໄດ້ຂຶ້ນສານຢູ່ໂຕເບລມອນ ໄປເກັບເບິດກຸ້ງຖອຍຫຼັງ. ເກັບກຸ້ງຖອຍຫຼັງ ໃສ່ຊື່ແຊບໆ ໜ້າລ້າໄປ. ນະ ມື້ນີ້ ອັນນ່າ ເຫດຜົນເຮົາມານີ້ກະ ນີ້ແຫຼະ ມາຖ່າຍຫຼັກຖານໃຫ້ພັນລະເມຍ ພັນລະເມຍເບິ່ງວ່າ ເບິ່ງ ມາກິນກາເຟບໍ່ແມ່ນຫຍັງລະ ມັນ ບໍ່ມີຫຍັງ ເດິກໆແລ່ນໄປ ມາເວົ້າແນວບໍ່ມີເຫດຜົນ. ເອີ ສຳລັບບັກສິງທອງ ຢ່າຊິເກັບ ຢ່າຊິເກັບໄປເວົ້າ ຊິເກັບໄປເວົ້າເປັນຄວາມຈິງເດີ. ມານັ່ງຢູ່ນີ້ມີແຕ່ ໂອ້ຍ 5 ເປີເຊັນທີ່ວ່າຂອງແທ້ ຂອງເປັນຕາທີ່ວ່າຂອງຈິງຫັ້ນນະ ກາຍນັ້ນ 95 ເປີເຊັນຂອງປອມໝົດແຫຼະ. ເວົ້າບໍ່ມີເຫດຜົນ. ມັນຮ້ອງ ຮ້ອງ. ເອີ ແຕ່ວ່າເຂົ້າໜຽວໝາກມ່ວງເມື່ອກີ້ຂອງແທ້ນີ້. ເອີ ແບກກັນແທ້ ເອີ ລົງກັນແທ້ໆເດ້. ເຂົ້າໜຽວຫຍັງດຽວນີ້? ເຂົ້າໜຽວກັບໝາກມ່ວງ. ມັນບໍ່ມີຕົວເຄພຸ້ນນະ ໝາກມ່ວງ. ລາວເຮັດລາວກິນ ລາວເຮັດລາວກິນ. ມ່ວງ. ຮ້ານອື່ນກູກໍບໍ່ເອົາເລີຍ ຕົວນັ້ນເປັນຮ້ານ AC Deli ໂອເຄ. ເອົາດິ. ແມເນເຈີເຂົານັ່ງຢູ່ນີ້ ແມເນເຈີ ແຕ່ວ່າ ຖ່າຍແມ່ ຖ່າຍ ແຕ່ວ່າໂດແດສໄປໂລດ ເອີ ບໍ່ຕ້ອງມາຫຍຸ້ງ ກູໄປສົ່ງເຮີ້ຍ. ບໍ່ໄດ້ ກູຢູ່ບ່ອນເກົ່າເດ້ເນາະ. ເອົາ ມັນກໍໃສ່ໂລເຄຊັນໃຫ້ເຂົາແລ້ວໄປສົ່ງແຫຼະ. ໂອ້ ມາໃຫ້ແມເນເຈີເນາະ. ເອີ ມາສັ່ງແມເນເຈີ ລາມມາຮອດເຂົ້າໜຽວໝາກມ່ວງ. ຂ້ອຍແຕ່ງວຽກຢູ່. ເອີ ໂອ້ຍ ເຂົ້າໜຽວໝາກມ່ວງ ມັນບໍ່ແມ່ນຂອງໃຜ ແຕ່ວ່າເຮົາເຫັນຢູ່ ແມ່ນກໍໂຊຊຽວມີເດຍ ເພາະວ່າຜູ້ນັ້ນກໍວ່າຂອງຜູ້ນີ້ ຜູ້ນີ້ກໍຂອງຜູ້ນັ້ນ. ກະແສຊື່ໆດອກ. ໂອ້ຍ ໝາກມ່ວງມັນເກີດຢູ່ໃສກໍຂອງຜູ້ນັ້ນຕົວະ ຂ້າມທ່າໄດ້. ໝາກໜຽວເຮົາກິນມາແຕ່ເກີດ ເຂົ້າໜຽວຫັ້ນ. ແຈ່ວສົ້ມກັບຫຍັງ ເພິ່ນເອີ້ນແຈ່ວຊີຟູດ. ມັນຕັ້ງຊອກກັນມານີ້ ຕຳບັກຫຸ່ງກັບສົ້ມຕຳມັນຂອງໃຜຊັ້ນ? ເອີ ໂອ້ຍ ໂອ້ຍ ເອົາ ເອີຍ ມຶງໄປເຊົາເລີຍເຖີງເວີຍ. ແລ້ວໝໍນີ້ກໍແນວນີ້. ໂອ້ ຈິບຫາຍ ແມ່ນແລ້ວໝໍນະ. ໂອ້ຍ ກຳລັງ conversation ມັນມາຕັດໝົດ ມຶງເອີຍ. ເຫັນມັນລົງ ກູເຫັນມັນລົງມື້ນັ້ນ ບໍ່ແມ່ນຜູ້ສາວນ້ອຍ 62 ປີ ອີນັ້ນ. ໂອ້ຍ ເມຍນ້ອຍມັນຫາຍຕື່ມອີກ ເມຍນ້ອຍມັນວ່າ. ຮະ? ແຈ່ວສົ້ມກັບແຈ່ວຊີຟູດ. ເມຍນ້ອຍກໍເອົາໂລດ ພໍຊິໄດ້ກິນເງິນຕື່ມນຳນີ້. ອໍ ສຸດດຳຄືເກົ່າ. ຕຶກເບັດແດ່ເນາະ. ໃຜ? ບັກຫຼ້າ ດີເຈ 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 ດີໂບ ດີເຈ ດີໂບ. ຊິລົງມາເດ້ ໄປໃສເດ້? ມັນຊິຈອດ ນີ້ແຫຼະ ຈອດ. ໂອ້ ດີເຈ ດີເຈມາແລ້ວ ດີເຈ ມາ. ລົດນ້ອຍໆເພິ່ນແນວໜ້າ ເພິ່ນມີແນວອັນນັ້ນ ໂທວິງນະ. ວ່າແລ້ວ ກັບໄປນັ້ນ. ເອີ ມີໂທວິງບໍ່ ຫຍັງ ຮິດຊະນະ. ຟອລໂລເດີ ຄົນບ້ານນອກ ຄົນບ້ານນອກ ຟອລໂລເພິ່ນແດ່ ຄົນບ້ານນອກ. Thank you, thank you. ຍັງໂສດໄດ້ຄົນບ້ານນອກ ຄົນບ້ານນອກ ຟອລໂລລາວແດ່. ພາຜູ້ເຖົ້າໄປຊິດເບັດ ພາຜູ້ເຖົ້າໄປທ່ຽວ. ໂອ້ ໄປຢາມຕູ້ ອັນນ່າ ຕູ້ນັ້ນລາວຢູ່ນີ້ ຢູ່ເຮືອນ. ໂອ້ ເດັກເຈົ້າ. ສະບາຍດີ. ໂອ້ຍ ເດັກນ້ອຍເດີ. ເດັກເຈົ້າເດີ. ເດັກຂ້ອຍເດີ. ບໍດີ້ກາດຂ້ອຍນະ ຜູ້ໃດກວນຕີນ. ຄືອ້າຍກັບນ້ອງເລີຍ. ຄືອ້າຍກັບນ້ອງກັນເດ. ພາໄປເຮືອນໄອ້ເສັງແຕ່ມື້ວານນີ້. ຊິລອດຢູ່ບໍ່? ບໍ່ ຊິລອດຢູ່ບໍ່? ຍ່າງມາ ບໍ່ລອດເລີຍ. ເບິ່ງຈັກເພິ່ນເມົາຫຼືບໍ່ເມົາ ຍ່າງຫ້ວຍພຸ້ນຫ້ວຍພີ້ຢູ່. ເມົາບໍ່ ຄືເຈັບຂາ. ໂອ້ຍ ຄືນນີ້ຫຼາຍເຕີບ. ເພິ່ນຂາຄົງເດ້ ເພິ່ນວ່າເພິ່ນຂີ່ຄວາຍແຕ່ນ້ອຍ. ເອີ ຂີ່ຄວາຍແຕ່ນ້ອຍ ແມ່ນ. ເພິ່ນວ່າຂີ່ຄວາຍແຕ່ນ້ອຍ ຂາຄົງ. ບ້ານເຮົາເດ້ເນາະ ໂຈ້ເນາະ. ເພິ່ນຊິຕິດຕໍ່ໃຫ້ອັນນ່າ ຢູ່ໃນພວກ. ໂອ້ຍ ຄືຢູ່ໃນ ສົມແລ້ວ ອັນນີ້ກໍ ກິນຂອງໄວຍົກ ກິນຂອງໄວຍົກ. ດີເຈດີໂບແນະນຳໃຫ້ຖືກແລ້ວ. ເອີ ຊິຕິດຕໍ່ໃຫ້ຢູ່. ຕິດຕໍ່ເຂົາບໍ່ມັກກັນເທົ່າເກົ່າ. ເໝາະສົມກັນລະສອງຄົນ. ໂອ້ຍ ຊິເວົ້າຫຼາຍ ເອີ ພຸ້ນຢູ່ລາວພຸ້ນ ໄກຢູ່ເມືອງລາວ. ຊິໄປຕີກັນແນວນັ້ນ. ບໍ່ ຂ້ອຍຊິເມືອລາວ. ລາວກໍຄົນງາມຢູ່ໃດ໋. ໂອ້ ຂ້ອຍຊິເມືອລາວ. ລາວຊິເມືອລາວຫາ ຜູ້ບ່າວລາວກໍນ້ອຍໆໜຶ່ງ ເຂົາ ໂອ້ຍ ກໍສົມກັບເຈົ້າເລີຍນະ. ສົມ ເຂົາບໍ່ເອົາເຮົາເດ້ ເຂົາບໍ່ມັກເຮົາດອກ. ບໍ່ໄດ້ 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 ຜິດກັນຈັກໜ້ອຍ ຜິດກັນຢູ່. ອ້າຍຮ້ອງອັນນ່າເດ້. ເອີ ຢ່າຄືໝົດ. ເຂົາຮ້ອງ. ເຈົ້າກັບບັກໂທນເປັນຫຍັງກັນຊັ້ນ? ອ້າຍເຂີຍບໍ່ເຈົ້າ? ບໍ່ ບັກນັ້ນ ບັກນັ້ນນ້ອງເຂີຍບໍ່? ບໍ່ແລ້ວ ອ້າຍຂ້ອຍໄປເອົາອັນ ໄປເອົາເອື້ອຍເຂົາເດ້ ບັກໂທນນະ. ໂອ້ ລູກອັນນ້ອງຂ້ອຍເດ້. ເຈົ້ານ້ອງຜົວ ມັນນ້ອງເມຍ. ນ້ອງຜົວລາວ. ເຈົ້ານ້ອງຜົວ ບັກນັ້ນນ້ອງເມຍ. ເອີ ບໍ່ມາຖ່າຍ ມາຖ່າຍເພາະວ່າ ບັກໂທນນັ້ນ ອັນນ່າ ເມຍອ້າຍຂ້ອຍ ເປັນ ມາຖ່າຍເປັນຫຼັກຖານ ນຶກວ່າຜູ້ຊາຍເພິ່ນມາຫາຜູ້ສາວນ້ອຍ. ໂອ້ ຢູ່ຮ້ານກາເຟ. ຕາຍ ຕາຍ ຢ່າໄປລົງຢູທູບເດ້. ບໍ່ ບໍ່ໄດ້ມາຫາ ຫຼັກຖານວ່າບໍ່ມີ ບໍ່ມີ. ຕອນນີ້ມີແຕ່ຊິງເກິນໝົດເດ້ຕອນນີ້ເນາະ. ເອີ. ມັນມີບັນຫາພາສາ. ເອີ ໂອ້ ມາວາງແຜນວ່າຊິໄປຫາເກັບໄກ່ນ້ອຍຢູ່ໃສ? ເອົາໃຫ້ແຕ່ໄກ່ເຖົ້າ 50 ຂຶ້ນໄປ. ເອີ ໂອ້ ເພິ່ນນີ້ມັກຫຍ້າແກ່. ນ້ອງສາວເອື້ອຍໄພ້ ບໍ່ຢາກໃຫ້ມີບັນຫາກັບລູກກັບເມຍ. ເອີ ເອີ ວ່າມານີ້ກໍມາກິນກາເຟແທ້ໆ. ມາກິນກາເຟ. ຜູ້ສາວນ້ອຍເນາະ. ເອີ ບໍ່ໃຫ້ມີຜູ້ສາວນ້ອຍເນາະ. ເອີ ແມ່ນໆ. ເພິ່ນວ່າອັນ ເພາະວ່າຊິໄປໂຊໃຫ້ລູກໃຫ້ເມຍເບິ່ງວ່າອັນ ວ່າຄວາມບໍລິສຸດບໍ່ມີ ມາແບບອິນໂນເຊັນເນາະ. ເອີ ໄດ້ເງິນຕື່ມ ເພາະວ່າເຂົາຊິເຂົ້າໃຈຜິດ. ເອີ ໂອແດງ ຊິໄປຫຼິ້ນໃສມື້ນີ້ July 4? ເອີ July 4 celebration ລະມື້ແລງນີ້. ໂອ້ ແດງ ໃດ໋ ມີຫຼາຍບ່ອນມື້ນີ້ນະ. ມື້ວານນີ້ໝູ່ຂ້ອຍກັບຜູ້ແລຢູ່ອັນນ່າ ໂລຕັສ. ກັບມາມື້ນີ້ນະ. ໂອ້ຍ ຍັງເຖົ້າແກ່ ຄົນເຕັມ. ບໍ່ ໝໍແກ່ ຫຼິ້ນກັນຈົນຮອດ ບໍ່ໄດ້ປ່ຽນໃດ໋ ໝໍແກ່ ເບິ່ງເດີ ເຂົາໄປຖິ້ມໝໍ 10 ໂມງ. ໂອ້ຍ 10 ໂມງກໍຍັງນັ້ນຢູ່ ນຶກວ່າຮອດ 1 ໂມງ 2 ໂມງ. ເຂົາໃຫ້ມອດເດ້. ເອີ ເຂົາໃຫ້ມອດ ແລ້ວກໍເພື່ອແລ້ວກໍ 11 12 ໂມງພຸ້ນແຫຼະ. ມື້ນີ້ເຂົາເຈົ້າກໍມີຫຍັງແດ່ເນາະ. ເອີ ມື້ນີ້ກໍຊຸມອັນນ່າ ໄຮໄຟເດ້ ຊິໄປເຊ ໄຮໄຟ. ໄຮໄຟໃດ ອອກແລນ ຫຼືວ່າໄຮໄຟຢູ່ນີ້ຫວາ? ເຟຣສໂນນີ້ແຫຼະ. ໂອ້ ມີສອງໄຮໄຟໃດ໋. ມື້ວານນີ້ຫວາ? ອໍ ມື້ນີ້ ມື້ວານນີ້ເຮົາດີເຈ. ໂອ້ ມື້ນີ້ ໄປຫັ້ນບໍ່ແຮງ. ໂອ້ ແມ່ນບໍ່? ຫຼາຍ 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 ເຈມ. ໂອ້ ຫຼາຍໃດ໋. ໄຮໄຟມີສອງໄຮໄຟຫວາ? ມື້ວານນີ້ມັນແບບວ່າ ຊາກາເມນໂຕຫວາ? ໄຮໄຟຊາກາເມນໂຕ. ມື້ຈຸໄລ ວ່າເຮົາໄປຫຼິ້ນດີເຈ. ຄົນຫຼາຍບໍ່? ມັນຈະແຈ້ງ ຄົນລາວບໍ່ຫຼາຍ ສ່ວນຫຼາຍມົ້ງ. ເອີ ແມ່ນ ໆ ສ່ວນຫຼາຍມົ້ງ. ມື້ວານກໍນຳເພງມົ້ງໃຫ້ເຂົາ. ເພງຖືກໃຈເລີຍ. ເອີ ຫຼິ້ນດີເຈມົ້ງຄືກັນ ເພງມົ້ງເພງຫຍັງແດ່. ແບບເຮົາສັບໄປເດ້ ມັນກໍມີແມັກ ມີຂາວ ມີຫຍັງ. ເອີ ມື້ວານນີ້ເຮົາດີເຈ. ຄົນຫຼາຍຫວາ? ໂອ້ ກໍຫຼາຍແລ້ວເວີຍ. ຫຼາຍຢູ່ເນາະ. ຫຼາຍ ດຽວນີ້ຄົນຫຼາຍ. ມື້ນີ້ຄົນຊິຫຼາຍ ເຂົາຊິຫຼັ່ງໄປພຸ້ນ. ເອີ ແຕ່ວ່າມື້ນີ້ຊິໄປເຮືອນໝໍປອງ ເຂົາວ່າເຂົາລົ້ມງົວ. ລົ້ມງົວ ຫ້ວຍ ລົ້ມຊື່ໆ ເຂົາບໍ່ຂ້າບໍ່ໄດ້ກິນເດ້. ແມ່ນບໍ່? ເອີ ເອີ ເວົ້າດີໆ ເຂົາມີແຕ່ໄປລົ້ມມັນຊື່ໆ ບໍ່ໄດ້ກິນ. ມຶງຊິໄປຫາບັກກວາງຕົວະ ນີ້ ເລື່ອງອັນນ່າ ເພງນີ້ນະ ຖ້າວ່າເຂົາກິນອີ່ມແລ້ວ ແຕ່ເພງເອັນເຕີເທນເມັນບໍ່ມ່ວນ ເຂົາໜີໂລດ. ແມ່ນແຫຼະ. ຖ້າເອັນເຕີເທນເມັນມ່ວນນີ້ ແມ່ຄ້າກໍໄດ້ຂາຍ ແລ້ວເຂົາຢູ່ດົນອີກ ເຫຼົ້າເບຍກໍໄດ້ຂາຍ. ເຂົາຢູ່ດົນໃດ໋. ເອີ ຖ້າວ່າເພງເຂົາບໍ່ມ່ວນນີ້ ໂອ້ຍ ເຂົາປົບໂລດ. ເອີ ໂອ້ຍ ເອັນເຕີເທນເມັນເຈົ້າຫັ້ນ ຄັນວ່າມີຜູ້ສາວນ້ອຍຫັ້ນ ຄົນແຮ່ງຊິຢູ່ດົນ. ເອີ ສາວນ້ອຍ ເຂົາບໍ່ຢູ່ແລ້ວເນາະ ສາວຫຍັງກໍໄລ່. ໂອ້ຍ ຊິໄປຈອງໂຕະຢູ່ພຸ້ນ ກໍມີຜູ້ສາວນ້ອຍ ຜູ້ເຖົ້າຜູ້ໃດກໍຢູ່. ບໍ່ສາວນ້ອຍກໍໄດ້ນະ ລຸ້ນກໍຢູ່ນະຜູ້ນີ້ນະ. ນີ້ ບໍ່ເຊື່ອກໍຖາມເອົານັ້ນແຫຼະ. ໂອ້ຍ ແກງຫົວຕັດໆຢູ່ນາຍໃຫຍ່. ແມ່ນຫຍັງເວົ້າ ລາວຂີ່ຄວາຍຫຼາຍບໍ່? ເພິ່ນວ່າເພິ່ນຂີ່ຄວາຍຫຼາຍ ກໍຫາເພິ່ນຄົງ excuse ເພິ່ນ. ໂອ້ ແມ່ນບໍ່ ຂີ່ຄວາຍແຕ່ຍັງນ້ອຍຢູ່ບ້ານເຮົາ. ເພິ່ນ ຢູ່ນຳແມ່ ບ້ານນອກນະ ຂີ່ຄວາຍ. ບໍ່ ຢູ່ໃນເມືອງ. ເຈົ້າເປັນຫຍັງຂາຂອງ? ເອົາ ກໍນັ່ງຄວາຍເດ້ ຂາຄວາຍເດ້. ເຈົ້າມັນຫຼອກຊະບໍ່? ເອົ້າ ມັນກະດູກອ່ອນເດັກນ້ອຍນີ້ແຫຼະ. ຄົງກໍຍ້ອນຂີ່ຄວາຍ. ກໍບໍ່ຮູ້ເລື່ອງເຂົາ ຖາມເຂົາແລ້ວ. ອັນນີ້ຂີ່ມ້າ ບໍ່ ມັນຂີ່ຊ້າງເດ້ນັ້ນ. ແມ່ ຄວາຍເດ້ກັບອຸ້ມເດ້. ເຈົ້າຍັງນ້ອຍໆ ຍັງບໍ່ໄດ້ປະນົມເດ້. ພໍ່ກໍໂຍນຖິ້ມເດ້. ຂ້ອຍກໍໃນຊີວິດຂ້ອຍກໍຍັງບໍ່ໄດ້ເຄີຍຂີ່ຄວາຍ. ໂອ້ຍ ຂ້ອຍເຫັນ ຂ້ອຍກໍຍັງບໍ່ໄດ້ຄົງ. ເພາະບ້ານຂ້ອຍບໍ່ມີຄວາຍ. ຄົນກໍຂີ່ ລົດກໍຂີ່. ຫາຄົນຜູ້ຍິງນະ ຂີ່ຄວາຍ. ຂີ່ຄວາຍຂາໂຂງ. ຂີ່ຄວາຍຂາໂຂງ ມັນຂອງຢູ່ເດ້. ບໍ່ ກູເຄີຍຂີ່ຄວາຍຢູ່ນະ ຂາກໍໂຂງໜ້ອຍໜຶ່ງນີ້. ມຶງຍັງນ້ອຍຫວາ? ເອີ ຍັງນ້ອຍ ຂີ່ຄວາຍ ກູກໍຂີ່ຄືກັນ. ມື້ອື່ນຊິຊື້ຜັກມາມ່າໃຫ້ແຕ່ລະຄົນເດີ. ວິດີໂອນີ້ກໍໄດ້ອອກມາ ພາກັນນັດກັນອອກມານັ່ງກິນກາເຟ. ເຈີກັນໃໝ່ເຮົາ. ໂອເຄ ໂອເຄ. ຈະໄປຫຼິ້ນໃສມື້ແລງ? ໜອງບົວພຸ້ນລະ. ໂອ້ ໜອງບົວ ເອີ ບາງທີເບິ່ງກ່ອນ ໄປເຮືອນໝໍປ້ອງ ຖ້າວ່າມັນບໍ່ໄດ້ເລື່ອງກໍຈະຕ້ອງໄປແວ່ພຸ້ນ. ເອີ ເບິ່ງກ່ອນ. ໂອເຄ ໂອເຄ ເອົາ ມື້ໃດມີເວລາ ພາໄປຫາເລາະຕຶກເບັດ. ໂອເຄ. ດຽວເບິ່ງກໍ pretty busy. ເຢຍ ຄືວ່າໄປເວກັສບໍ່? ເອີ ເອີ ໄປເວກັສ. Thank you, thank you. ເອົາຈອກນີ້ຄືບໍ່ໄປຖິ້ມບໍ່? ເອີ ເຂົາຖິ້ມເອງດອກ. ວ້າຍ customer service. All right, brother. ໄປ. Good meeting. Yeah, yeah, yeah. You wanna go? Yeah, I think. We going for sure? No, I call you. Okay, you call me. You don't call me. ວິດີໂອນີ້ກະຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ອັນນີ້ແຫຼະ ຜູ້ຊາຍຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ ຕື່ນເຊົ້າລະນັດກັນອອກມາກິນກາເຟຢູ່ຮ້ານ Starbucks. ຕ່າງຖ່າຍໃຫ້ແມ່ຍິງເບິດທຸກຄົນໄດ້ເບິ່ງເລີຍເນາະ. ກໍບໍ່ໄດ້ມີຜູ້ແຊຜູ້ສາວມານັ່ງຮຽງຂ້າງດອກ ມີແຕ່ຜູ້ຊາຍນັ່ງລົມກັນກິນກາເຟ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.